ເຊິ່ງສຳລັບຄລິບນີ້ກະນີ້ແຫຼະ ຊິມອບເງິນໃຫ້ທາງແມ່ນ້ອງແນນນາເນາະ ເງິນຂອງແມ່ສຸນີຢູ່ທາງຮົງກົງເນາະພີ່ນ້ອງ. ຂອບໃຈ ຂອບບຸນຂອບຄຸນຂອງແມ່ສຸນີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ອາຍຸໝັ້ນຂວັນຍືນ. ນ້ອງແນນນາທຳຄວາມສະອາດເດີ່ນບ້ານເນາະພີ່ນ້ອງ ເພາະວ່າມື້ວັນເສົານີ້ຂຶ້ນບ້ານໃໝ່ເພິ່ນແນ່ນອນເນາະ ເຊິ່ງສີບ້ານບໍ່ແລ້ວກໍຊິຂຶ້ນເອົາມື້ເອົາຍາມເນາະພີ່ນ້ອງ ສີບໍ່ແລ້ວ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກະຍັງຢູ່ທີ່ບ້ານສອງແມ່ລູກຄືເກົ່າເນາະພີ່ນ້ອງ. ກະຄືຊິມາອັບເດດວິຖີຊີວິດຂອງສອງແມ່ລູກນີ້ເນາະພີ່ນ້ອງ. ແຕ່ວ່າມາແລ້ວກະບໍ່ເຫັນເນາະພີ່ນ້ອງ ບໍ່ເຫັນທາງແມ່ນ້ອງແນນນາເນາະ ເຫັນແຕ່ທາງນ້ອງແນນນາເພິ່ນກຳລັງດັງໄຟໜຶ້ງເຂົ້າຢູ່ເນາະພີ່ນ້ອງ. ບ່າວພອນວ່າຈະເອົາເງິນໃຫ້ເພິ່ນເນາະພີ່ນ້ອງ ເພາະວ່າເປັນເງິນແມ່ທາງຮົງກົງເນາະ. ໄດ້ຖາມນ້ອງແນນນາ ເພິ່ນກໍບອກວ່າເພິ່ນຍັງໄປຫາຄົນເພື່ອຂຶ້ນບ້ານໃໝ່ໃນວັນເສົານີ້ເນາະພີ່ນ້ອງ ໄປຕຽມນັ້ນນີ້ຫັ້ນແຫຼະເນາະ. ເຊິ່ງບ່າວພອນກະຊິມອບເງິນໃຫ້ເພິ່ນ 1,000 ບາດເນາະພີ່ນ້ອງ. ເງິນ 1,000 ບາດກະຖ້າເປັນເງິນລາວກະປະມານ 660,000 ກີບນີ້ແຫຼະ ປະມານນີ້ເນາະພີ່ນ້ອງ ແລ້ວແຕ່ເຣດຂຶ້ນເຣດລົງເນາະ. 1,000 ບາດກະຊິໃຫ້ເພິ່ນໄປຊື້ເຂົ້າປຸ້ນເນາະພີ່ນ້ອງ. ກະຄືເຂົ້າປຸ້ນນີ້ປະມານ 20,000 24 ໂລ ແລ້ວກະເຮັດນ້ຳເນາະ 1,000 ກະໜ້າຈະພໍໄດ້ຢູ່ເນາະພີ່ນ້ອງ. ເຊິ່ງມື້ວັນກ່ອນບ່າວພອນກະໄດ້ເອົາເງິນໃຫ້ເພິ່ນໄປຈ່າຍຄ່າໄກ່ວ່າຊັ້ນຊະ. ເຊິ່ງເງິນນຳຊ່ອງຂອງບ່າວພອນນີ້ຄືເບິດແລ້ວເດີພີ່ນ້ອງເນາະ ຄືເບິດແລ້ວເນາະ. ເຊິ່ງກະບ່າວພອນສົມທົບນັ້ນສົມທົບນີ້ເນາະພີ່ນ້ອງ. ມື້ວັນກ່ອນກະຈ່າຍຄ່າໄມ້ເນາະ ໄມ້ແປ້ນຫົກແຜ່ນ ແລະ ຄ່ານັ້ນຄ່ານີ້ ຄ່າຊົງຄ່າສີ ກະຄືບໍ່ເຫຼືອແລ້ວເນາະພີ່ນ້ອງເນາະ. ກະມື້ວານນີ້ກະຈ່າຍຄ່າໄກ່ 420,000 ເນາະ ກະເປັນເງິນນີ້ແຫຼະ ກະເງິນຄ່າສົມທົບເຮັດເຮືອນນີ້ແຫຼະເນາະພີ່ນ້ອງ. ແຕ່ວ່າຄ່າຊ່າງນີ້ກະຄືຈັ່ງວ່າຂາດລ້ານໜຶ່ງນີ້ແຫຼະເນາະພີ່ນ້ອງ. ຍິນທາງບ່າວຫຼ້າເພິ່ນເວົ້າວ່າລ້ານໜຶ່ງ ກະມີແຕ່ວ່າຜູ້ໃຫຍ່ໃຈດີທາງຊ່ອງເພິ່ນກະຊິສົມທົບເຂົ້າມາທາງຊ່ອງເພິ່ນເນາະພີ່ນ້ອງ. ແລ້ວກະຊ່າງທາສີກະມື້ນີ້ກະບໍ່ມາເນາະພີ່ນ້ອງ. ຖ້າແມ່ນມາກະທາງນອກນີ້ຄິດວ່າຢາກແລ້ວແຫຼະເນາະພີ່ນ້ອງເນາະ. ຫຼາຍໆຄົນກະຄອມເມັນມາບອກວ່າ ເອົ້າ ທາສີບໍ່ແລ້ວ ຊິເຮັດຈັ່ງໃດເນາະ? ກະຄືແລ້ວບໍ່ແລ້ວກະເຮົາຈະຂຶ້ນເລີຍໄດ໋ພີ່ນ້ອງເອີຍ ຮອດມື້ຮອດຍາມແລ້ວເນາະ. ທາສີນີ້ ເຊິ່ງມື້ອື່ນກະເປັນມື້ວັນສຸກເນາະພີ່ນ້ອງ. ເຊິ່ງມື້ວັນສຸກກະໜ້າຈະແລ້ວນະ ທາງນອກເນາະພີ່ນ້ອງ ໜ້າຈະແລ້ວ. ແຕ່ວ່າເລື່ອງຂອບນະ ອາດຈະຍັງບໍ່ທັນໄດ້ແຕ້ມເນາະ ອາດຈະແບບທາເປັນສີຂຽວໄປກ່ອນເນາະ. ເຊິ່ງສີນ້ຳເນາະພີ່ນ້ອງ ເພິ່ນໃຊ້ທາກະຖືວ່າແຫ້ງໄວຢູ່ ສີນ້ຳເນາະພີ່ນ້ອງ ກະຖືວ່າບໍ່ຂິວເນາະ. ຖ້າສີນ້ຳມັນນີ້ ໂອ້ ເວລາຢູ່ໃກ້ໆມັນນີ້ກິ່ນຟຸ້ງເລີຍເນາະພີ່ນ້ອງ. ເອົ້າ ໂອເຄເນາະພີ່ນ້ອງ ດຽວໄປເບິ່ງທາງນ້ອງແນນນາເພິ່ນໜຶ້ງເຂົ້າເນາະ. ທາງນ້ອງແນນນາເພິ່ນກະກຳລັງເຊາະເຂົ້າເພື່ອຈະໜຶ້ງເນາະພີ່ນ້ອງ. ກະຄືທາງນ້ອງແນນນານະ 12 ປີເນາະ ກະຖືວ່າໜຶ້ງເຂົ້າໜຶ້ງນ້ຳໄດ້ແລ້ວເນາະພີ່ນ້ອງ ຕັກນົງຕັກນ້ຳເນາະ. ເພາະວ່າເຂດແຖວນອກເຮົານີ້ຈະເຮັດວຽກຕັ້ງແຕ່ນ້ອຍໆ ປະມານ 6-7 ປີນີ້ກະເລີ່ມລ້າງຖ້ວຍລ້າງບ່ວງ ໜຶ້ງເຂົ້າໜຶ້ງນ້ຳກັນແລ້ວໄດ໋ເນາະພີ່ນ້ອງ. ເຊິ່ງມື້ຄືນນີ້ບ່າວພອນກະໄດ້ເບິ່ງຄລິບເນາະ ຄລິບຄົນລາວນີ້ແຫຼະເນາະພີ່ນ້ອງ. ລາວຮ້າຍລູກສາວລາວເນາະ ລູກສາວລາວອາຍຸ 13 ປີ ມາແຕ່ໂຮງຮຽນນອນຫຼິ້ນໂທລະສັບ ບໍ່ໄດ້ຊ່ອຍວຽກຊ່ອຍງານພໍ່ແມ່ ນອນຫຼິ້ນໂທລະສັບ ກິນເຂົ້ານອນ ກິນເຂົ້ານອນ ເລີກໂຮງຮຽນມານອນເນາະພີ່ນ້ອງ. ແທບຈະບໍ່ໄດ້ຊ່ອຍພໍ່ແມ່ລ້າງຖ້ວຍລ້າງບ່ວງ ໜຶ້ງເຂົ້າໜຶ້ງນ້ຳເນາະ. ຄລິບກຳລັງເປັນກະແສໃນຕອນນີ້ເນາະພີ່ນ້ອງ ກຳລັງເປັນກະແສ ຄລິບຂອງຄົນລາວເອງ ທີ່ລາວປະຈານລູກລາວເອງ ລາວຖ່າຍຄລິບ ອາຍຸລູກລາວ 13 ປີ ບໍ່ເຮັດອີ່ຫຍັງເລີຍນະພີ່ນ້ອງ. ເພາະວ່າບາງທີເນາະ ຖ້າເປັນຄົນໃນເມືອງນີ້ອາດຈະເຮັດຫຍັງບໍ່ທັນຢາກເປັນເດ້ພີ່ນ້ອງ. ແຕ່ວ່າເຂດນອກເຮົານີ້ ພໍ່ແມ່ສອນຕັ້ງແຕ່ຍັງນ້ອຍໆ 5-6 ປີ ເລີ່ມເຮັດເປັນແລ້ວເນາະ. ອ້າວ ບໍ່ໄດ້ບິບໍ່ນ້ອງ? ໃສ່ໄວ້ຊີ້ເລີຍບໍ່? ໂອ້ ຖ້າເປັນບ້ານປ້າພອນເພິ່ນຈະໃບ້ກ້ອນນ້ອຍໆ ນ້ອຍໆ ແຕ່ອັນນີ້ກະໃສ່ໄປເລີຍ ກະອັນນັ້ນເລີຍເນາະ. 12 ປີ ນ້ອງແນນນາ. ສະບາຍດີ. ໂດຍ ສະບາຍດີ. ກໍຖືວ່າເກັ່ງເດ້ ທາງນ້ອງແນນນາ ໜຶ້ງເຂົ້າໜຶ້ງນ້ຳ. ເຊິ່ງພາຍຸກໍເຂົ້າສອງສາມມື້ແລ້ວເນາະພີ່ນ້ອງ. ທີແລກຄິດວ່າຊິບໍ່ນັ້ນແຫຼະເນາະ ຄິດວ່າຊິເບິດພາຍຸແລ້ວ ສຸດທ້າຍມາຍັງບໍ່ເບິດເນາະພີ່ນ້ອງ. ມາແຕ່ໃສແມ່ຄຳຕາ? ໂອ້ ມາແຕ່ພຸ້ນ ມາແຕ່ບ້ານບຽດ. ສະບາຍດີ. ໂອ້ ມາແຕ່ຕຽມຂອງຕຽມຂອງບໍ່? ໂດຍ. ໄດ້ຫຍັງແດ່ອັນນີ້? ປາ. ຊື້ບໍ່ ຫຼືຄົນເອົາໃຫ້? ບໍ່ ເພິ່ນເອົາໃຫ້. ຍາມນີ້ປາລົງຕ້ອນລົງຫຼີເນາະ. ຫຍັງອັນນີ້? ຊີ້ນແຫ້ງ. ໃຜເອົາໃຫ້? ແມ່ເຖົ້າ. ເຮັດໄດ້ກິນນີ້? ຈັ່ງວ່າ ເຮັດ ປີ້ງບໍ່? ປີ້ງເອົາ. ປີ້ງຈ້ຳແຈ່ວ. ແມ່ນ. ເຮັດຢ່າງອື່ນກໍບໍ່ຄ່ອຍປານໃດເນາະ. ແມ່ນ. ອັນນີ້ກໍ ສົ້ມໝູປ່າບໍ່? ສົ້ມປາ ສົ້ມໝູ. ຈັກສົ້ມປາສີ ຈັກສົ້ມປາອີ່ຫຍັງ ເຂົາກໍບໍ່ຮູ້. ເຂົາເອົາໃຫ້. ເອົາ ອັນນີ້ກໍກົບ ເຂົາບໍ່ເລີຍ ກົບແຫ້ງ. ແມ່ນ. ເອົາ ໄປເຮັດກິນເລີຍ. ປີ້ງຫັ້ນລະ ແຊບລະ. ວັນເສົາເນາະ. ໂດຍ. ວັນເສົາຂຶ້ນແນ່ນອນ. ໂດຍ. ສີບໍ່ແລ້ວກະເລື່ອງຂອງສີເນາະພີ່ນ້ອງ. ໂດຍ. ແຕ່ເພິ່ນຈະຂຶ້ນເດ້ຊະ ແຕ່ວ່າຂອງຢູ່ຂອງກິນກະຄືວ່າຫັ້ນແຫຼະ ມີໄກ່ ໄກ່ຜູກແຂນນະຄືເຈັດໂຕ ແລ້ວກະໄກ່ຄົວກິນ ຮັບແຂກສອງໂຕ ເປັດໂຕໜຶ່ງເນາະພີ່ນ້ອງ ແລ້ວກະມີທັງເຂົ້າປຸ້ນ ເຂົ້າປຸ້ນກະປະມານ 20,000 ແມ່ນບໍ່? 20,000 ກະຄື 24 ໂລເພິ່ນເອີ້ນ ແລ້ວກະເຮັດນ້ຳນັ້ນນີ້. ແມ່ນບໍ່? ຂ້ອຍກໍຍັງວ່າຢູ່ ເອົາແຫຼະ ທາງນ້ອງແນນນາຄືບໍ່ເຫັນໃບຫວາ? ຂ້ອຍຄິດວ່າທາງເຈົ້າອັນເຮັດແບບນີ້ ມາອຸ່ນ ມາອຸ່ນໝົດ ມັນລາ. ອໍ ແຕ່ວ່າໃສ່ບໍ່ທັນຖືກແລ້ວບໍ່? ມັນກະໜຽວ ເຮົາອຸ່ນໝົດ. ອຸ່ນບາງສ່ວນເນາະ. ແຕ່ວ່າບໍ່ອຸ່ນໄດ້ ເຂົາມັນໜຽວ. ໂອ້ ສັງກະສີເກັບໄວ້ນ້ອງ ເກັບໄປຖິ້ມອັນນັ້ນເດີ. ໂອ້ ປາດເດ້. ມື້ອື່ນທາງຊ່າງມາ ຖ້າເພິ່ນມາແຕ່ເຊົ້າກໍຊິແລ້ວເບິດແລ້ວເນາະພີ່ນ້ອງ ແຖວນີ້ຫັ້ນນະ ໝາຍເຖິງວ່າສີພາຍນອກແລ້ວເບິດ ແລ້ວເບິດ. ຖ້າເພິ່ນມາແຕ່ເຊົ້າໆ ແລ້ວເບິດ ແລ້ວກະເຜີໆນີ້ເພິ່ນຈະໄດ້ແຕ້ມຂອບອີກເນາະ ຂອບສີຂາວໂຕນີ້ໄດ້ແຕ້ມ ແຕ່ວ່າລູກຕອກລູກຕິ່ງນີ້ອາດຈະເອົາໄວ້ມື້ໜ້າ ເອົາວັນອາທິດເນາະ ເພາະວ່າເພິ່ນໃຊ້ສີນ້ຳທາໄວເດ້ພີ່ນ້ອງ. ຈວດ ຈວດ ມື້ວານຖ້າພາຍຸບໍ່ມານີ້ ແລ້ວແລ້ວເບື້ອງນີ້ ແຕ່ພາຍຸມາກ່ອນມື້ວານນີ້ ຖືວ່າສວຍງາມເນາະ ສີທະເລອ່ອນໆ ບໍ່ ສີຟ້າ. ແຕ່ວ່າໄມ້ແປ້ນເພິ່ນກໍເຫຼືອປະມານສາມຫາສີ່ແຜ່ນນີ້ແຫຼະເນາະພີ່ນ້ອງ ແລ້ວກໍໄມ້ສີ່ແປດກໍປະມານ ນີ້ເດ້ ໄມ້ສີ່ແປດເພິ່ນ ຫ້າຫົກໂຕ ໄມ້ສີ່ແປດ ກໍຖືວ່າໂອເຄ ເຫຼືອເນາະ ເຫຼືອແຕ່ໄມ້ພວກນີ້ ແຕ່ວ່າໄມ້ກ່ອນໆ ກັບພວກເຂົ້າພວກອັນນັ້ນກໍເຮົາໄດ້ຊື້ເພີ່ມເນາະພີ່ນ້ອງ. ເຈົ້າມາແຕ່ຫາຄົນຊັ້ນບໍ? ໂດຍ. ຄິດວ່າສ່ຳບໍ່ອັນມື້ຍຸກຍໍນະ? ໂດຍ. ປະມານນັ້ນເນາະ. ປະມານນັ້ນແຫຼະ. ປະມານ 42 43 40 ຄົນ. ໂດຍ. ລວມທັງທີມງານເນາະ ໂດຍ ພີ່ນ້ອງ. ເຊິ່ງເມນູເພິ່ນກະຕອນນີ້ຫາ ມີໄກ່ເນາະ. ໂດຍ. ກັບເປັດ. ເປັດ. ເຂົ້າປຸ້ນ. ປຸ້ນ ປະມານນີ້ເນາະພີ່ນ້ອງ. ໂດຍ. ເປັດຜູ້ໂຕໜຶ່ງ. ແມ່ນ. ໄກ່ສອງໂຕ. ສາມ. ໄກ່ສາມເນາະ. ໂດຍ. ແລ້ວກໍບໍ່ລວມກັບໄຂ່ ໄກ່ຂວັນ ໄກ່ຂວັນໜ້າ. ເຈັດ. ເຈັດເນາະ. ໂດຍ. ກໍຄືເປັນປະເພນີຂອງເພິ່ນເນາະ ພີ່ນ້ອງ ຜູກແຂນ. ໂດຍ. ທີມງານມີຫ້າຄົນ ຊ່າງອີກ ໂດຍ ສອງຄົນ ກໍພໍດີເປັນເຈັດ. ໂດຍ. ໄກ່ອັນນັ້ນກໍຄືບໍ່ໄດ້ອັນກ່ຽວກັບຂອງກິນແມ່ນບໍ່? ບໍ່. ອັນນັ້ນຄືໄກ່ພິເສດວ່າຊັ້ນຊະ. ໂດຍ. ເນາະພີ່ນ້ອງ ວັນເສົານີ້ເນາະພີ່ນ້ອງ ມື້ອື່ນເພິ່ນກະວຸ້ນເບິດມື້ແລ້ວເນາະ ມື້ອື່ນເນາະ. ໂດຍ. ໝົດມື້ ຕຽມນັ້ນຕຽມນີ້ ໝົດມື້ແລ້ວ. ມື້ອື່ນອອກໄປຊື້ຂອງປຸງ ເຂົ້າປຸ້ນ ເຂົ້າປຸ້ນທີ່ສັ່ງ ອອກໄປສັ່ງ. ເຂົ້າປຸ້ນໄປສັ່ງໄວ້ໂລດ. ແມ່ນ ມື້ອື່ນ. ແລ້ວກະນ້ຳມັນກະຊື້ປັນຈັກໂລໜຶ່ງ 2 ໂລ. ແມ່ນ. ຊື້ເຄື່ອງມາເຮັດ ເຮັດຢູ່ພີ້ເລີຍບໍ່? ຢູ່ພີ້ແຫຼະ ເຮັດຢູ່ໃສຈ້ະ. ພື້ນກໍມີແຫຼະເນາະ. ແມ່ນ ຕັ້ງແຖວນີ້ແຫຼະ. ຫາຄົນເຮັດນ້ຳເປັນໆນະ ເຮັດ. ຊິໄປເອົາ ມີ ກະທົງກະທິ ນ້ຳຂະໜົມຈີນນະ. ແມ່ ອັນນີ້ເອື້ອຍເຂົາອາດອນຫັ້ນເຮັດ. ລາວເຮັດເປັນເນາະ. ກໍຄື ລາວເຄີຍເຮັດ. ເອື້ອຍຜູ້ທີ່ອາດອນອາໄສຢູ່ເນາະ. ໂດຍ. ເພິ່ນເຮັດເປັນ. ແລ້ວກໍຜ້າຢາງເຮົາກໍພື້ນ ເຫຼືອພື້ນໜຶ່ງບໍ່? ພື້ນໜຶ່ງຢູ່ເຮືອນ. ບໍ່ໄດ້ເປື້ອນສີແລ້ວຫວາ? ບໍ່. ເອົາມາຂັງນີ້ ເຮັດຄືມື້ນັ້ນເດ້. ແມ່ນ. ປ້ອງກັນຝົນ ມັດໃສ່ເຮືອນນີ້ ແລ້ວກໍ ແມ່ນ ມັດໃສ່ນີ້. ເຜີໆນີ້ຢາກໄດ້ສອງແຜ່ນ ບໍ່ໄດ້ແຜ່ນໜຶ່ງເປື້ອນສີເນາະ. ເລີກເອົານັ້ນເລີຍບໍ່? ເລີກເອົາຕົວນີ້ແຫຼະ. ຊິເປັນ ເນາະ ອີຫຍັງ? ແມ່ນ. ເພາະວ່າຈັ່ງໃດກໍຊິໄດ້ຂຶ້ນແຫຼະ. ໂດຍ. ເລີກເອົາສີດຳນະມາກາງ. ແມ່ນ. ຂັງຝົນ. ແມ່ນ. ເພື່ອວ່າມື້ຂຶ້ນເຮືອນຝົນຕົກ. ແມ່ນ. ເຖິງບໍ່ຕົກກໍກັນແດດເນາະ. ໂດຍ. ເລີກເອົາຕົວນັ້ນແຫຼະ. ແມ່ນ. ຜູກໃສ່ອັນຂອບຝາບ້ານ. ທາງໜຶ່ງຜູກໃສ່ເຮືອນກໍໄດ້. ຄືວ່າທາງແມ່ຄຳຕາວ່າຢາກໄດ້ຕັ້ງໃຫ້ແຂກຄົນມານັ່ງບໍ່? ແມ່ນ ໃຫ້ແຂກນັ່ງ ຈຸນາຍບ້ານເພິ່ນເດ້. ເພິ່ນຊິນັ່ງໃສ ເພິ່ນບໍ່ໄດ້ຂຶ້ນເຮືອນ ຂຶ້ນເຮືອນເຖົ້າແກ່ຢູ່ເຮືອນ. ມີແຕ່ຄົນເຖົ້າຄົນແກ່ເນາະ. ໂດຍ. ເພິ່ນກໍນັ່ງນັ້ນນີ້ ກໍນັ່ງຕຽງ ກໍຕຽງກໍຊິເອົາໄປເຮັດກິນຫັ້ນເນາະ. ຕຽງກໍໄປເຮັດກິນ. ບໍ່ຫຼາຍກໍໄດ້ຕັ້ງຈັກຫົກເຈັດຊຸດ ຫ້າຫົກຊຸດເນາະ. ແມ່ນ. ຕັ້ງຢາງຫັ້ນນະພີ່ນ້ອງ. ມື້ອື່ນນີ້ແຫຼະຊິໄປຖາມເພິ່ນ. ແຕ່ກໍຕ້ອງໃຊ້ງົບອີກໄດ໋ໂຕນີ້ເນາະ. ແມ່ນ. ເພາະວ່າເຮົາເຊົ່າຕັ້ງກໍບໍ່ແພງດອກພີ່ນ້ອງ. ບໍ່ແພງດອກ ຊິຖາມເພິ່ນກ່ອນ. ປະມານ 1000 ບາດ. ແມ່ນ. ປະມານນີ້ ຫຼືວ່າສອງສາມແສນ. ແມ່ນ. ຍັງບໍ່ ພໍໄດ້ໃຫ້ເພິ່ນມານັ່ງເນາະພີ່ນ້ອງ ປະມານ ແມ່ນ ສາມສີ່ຊຸດ ຕັ້ງຢາງທຳມະດານະພີ່ນ້ອງ. ຕັ້ງຢາງທຳມະດາ. ບໍ່ແມ່ນອີ່ຫຍັງດອກ. ເພາະວ່າມີອັນ ມີແຕ່ເຖົ້າແກ່ໃນໂຮມຄືຢູ່ເທິງ. ແມ່ນ. ຄົນເຮັດກິນກໍນັ່ງຕຽງ. ບັດພຸ້ນ ບັກຜູກແຂນພຸ້ນເຮົາຈັ່ງຂຶ້ນ. ນັ້ນນະ ຜູກແຂນກໍຂຶ້ນແຫຼະ ຄູ່ຄົນ. ຖືວ່າງານຂຶ້ນບ້ານໃໝ່ຂອງເພິ່ນກໍຖືວ່າ ແມ່ນ ຖືວ່າລາບລື່ນໄປໄດ້ດີ ໄປດ້ວຍດີເນາະພີ່ນ້ອງ. ມີ ກໍແມ່ນນີ້ກຽມ ມີແພ ກູລາວາ ຈຸທີມງານເຮົາ 5 ວາ ແພຕາໂລ ແພຕາໂລ ຫ້າ ຫົກ ເຈັດ ເຖິງອີຫຍັງ ຊ່າງ ຈຸທີມງານກໍ 5 ວາ ນາຍຊ່າງກໍຜູ້ລະວາ ສອງແລ້ວເດ້ ໄກ່ກໍຜູ້ລະໂຕ ທີມງານກໍ ຈານໃຜຈານມັນ ໃສ່ຈານເປັນຂອງໃຜຂອງມັນ. ບໍ່ໄດ້ວ່າຊິເອົາໄກ່ໂຕນີ້ໄປຜູກແຂນໂຕນັ້ນບໍ່. ໄກ່ໃຜໄກ່ມັນໂລດ. ໄກ່ຕ່າງຫາກເນາະ. ແມ່ນ ໄກ່ຊ່າງກະຕ່າງຫາກ. ໄກ່ຂວັນຕ້ອນຮັບໂຊກຮັບໄຊ. ແມ່ນ. ຕາມຄວາມເຊື່ອຂອງເພິ່ນ. ເຄີຍແນວນັ້ນ. ເຄີຍມາແຕ່ຕັ້ງແຕ່ລຸ້ນປູ່ ປູ່ ປູ່ ແມ່ນ ປູ່ ປູ່ຍ່າມາເລື້ອຍໆເນາະ. ແມ່ນ. ເຮັດແລ້ວເຮົາສະບາຍໃຈເດ້ພີ່ນ້ອງ. ສະບາຍ ເຄີຍແບບນັ້ນ. ແຕ່ວ່າໄຟຟ້ານີ້ ເພິ່ນກໍຊິປົດແລ້ວເນາະພີ່ນ້ອງ. ໂດຍ. ຖ້າແມ່ນຂຶ້ນເຮືອນແລ້ວເນາະ. ປົດແລ້ວ. ແຕ່ວ່າເງິນໄດ້ຈ່າຍເພິ່ນໄປແລ້ວເນາະພີ່ນ້ອງ ລ້ານໜຶ່ງ. ແມ່ນ. ເພິ່ນກໍຊິປົດແລ້ວ. ເຈົ້າກໍຊິໃຊ້ແຕ່ໄຟໂຊລາເຊວນີ້ເນາະ. ໃຊ້ອັນນີ້ແຫຼະ. ໂຊລາເຊວນີ້ກໍຮຸ່ງໄດ໋ກາງຄືນ. ຮຸ່ງ. ແຕ່ວ່າໄດ້ຍິນຂ່າວວ່າຊິໄດ້ນ້ຳສ້າງບາດານບໍ່? ໂດຍ. ໄດ້ຍິນແວ່ວໆເນາະ. ໄດ້ຍິນແລ້ວ. ແຕ່ອັນນີ້ກໍຍັງບໍ່ແນ່ໃຈວ່າ ແມ່ນ ເປັນເລື່ອງຈິງບໍ່ເນາະພີ່ນ້ອງ. ໂດຍ. ເຊິ່ງບ່າວພອນກໍ ໂອ້ ຄັນເພິ່ນໄດ້ນ້ຳສ້າງບາດານກໍຖືວ່າໂອເຄເລີຍ. ໂດຍ. ເພາະວ່າເພິ່ນໄປຕັກເອົານ້ຳເຊມາອັນຫວາດເຂົ້າ ແລ້ວກໍນ້ຳໜອງສະເນາະພີ່ນ້ອງ ກໍບໍ່ຄ່ອຍປານໃດ ຖ້າເພິ່ນໄດ້ ໂດຍ ນ້ຳສ້າງບາດານອິ້ວເອົາເນາະ. ໂດຍ. ປະມານຈັກຖັງສອງຖັງກໍ ໂອ້ ຄັກແລ້ວ ນ້ຳໃສເດ້ ນ້ຳບາດານ. ໂດຍ. ກໍຂໍໃຫ້ຜູ້ໃຈດີອັນຊ່ອຍເພິ່ນແດ່ເນາະ. ສາທຸ. ນ້ຳສຳຄັນ ຖ້າບໍ່ໄດ້ຫຍັງກໍໄດ້ນ້ຳກໍຍັງດີ ສົມມຸດວ່າ ໂດຍ ເນາະ. ໂດຍ. ແຕ່ຮົ້ວເຈົ້ານີ້ຊິປະລະເງິ່ງບໍ່ຊິບໍ່ນໍ? ຈັ່ງວ່າແຫຼະ. ຈັກຊິເຮັດແນວໃດ. ໂລ່ງໂພດເນາະ. ເຂົ້າ. ຊຶ່ງຫຼັກໄມ້ກໍດອກເບິດແຫຼະເນາະພີ່ນ້ອງ. ດອກແລ້ວ. ຄັນແມ່ນເພິ່ນໄດ້ຫຼັກໄມ້ແບບ ຫຼັກໄມ້ດີໆຫັ້ນເນາະ. ໂດຍ. ເອົາມາຝັງແລ້ວອ້ອມຕາໜ່າງຄັກເນາະ. ຄັກ. ແຕ່ກໍບໍ່ມີເງິນເນາະພີ່ນ້ອງ. ໂດຍ. ໂອ້ ທາງນ້ອງແນນນາເພິ່ນກໍທຳຄວາມສະອາດ. ມື້ອື່ນ ຖ້າຊ່າງມາມື້ນີ້ກໍຖືວ່າມື້ອື່ນກໍຈົບງານແລ້ວເນາະ. ກໍຈົບ. ໂອ້ ໜ້າເສຍດາຍນະພີ່ນ້ອງ. ໜ້າເສຍດາຍ ຂຶ້ນບ້ານໃໝ່ແລ້ວແບບ ແມ່ນ ເຮືອນ ສີເຮືອນຍັງບໍ່ແລ້ວຖາວອນເນາະ. ຈັ່ງວ່າ ຖ້າແມ່ນເພິ່ນມາມື້ນີ້ຫັ້ນແລ້ວທາງນອກ ແລ້ວມື້ອື່ນເພິ່ນກໍແຕ້ມສີແຕ້ມຂອບແຕ່ຫຍັງກໍຈົບ. ກໍແມ່ນ ຄັນວ່າເພິ່ນມາແລ້ວກໍ ເພິ່ນໄປຕິດທຸລະເນາະພີ່ນ້ອງ. ໂອ້ ໜ້າເສຍດາຍ. ຄົນຜີຄົນຕາຍຊ້ຳ. ໃນບ້ານປະກັນບໍ່ໄດ້. ຖ້າແມ່ນມາມື້ນີ້ ມື້ອື່ນກໍແຕ້ມແຂບຂາວນັ້ນນີ້ຈົບ. ແມ່ນ. ໂອ້ໂຫ. ແຕ່ວ່າຢາກເກະກະນຳສັງກະສີໂຕນີ້ເນາະ. ບໍ່ ມື້ອື່ນເພິ່ນ ມື້ອື່ນມາໃຫ້ເພິ່ນ ໃຫ້ເພິ່ນຕັດເນາະ. ໂດຍ. ຕັດເຄິ່ງ. ບໍ່ ຕັດເປັນສາມແຜ່ນ. ສາມທ່ອນເລີຍ. ແມ່ນ ສາມທ່ອນ ລະວຽນມຸງເຮືອນໃຜ. ມັນຊິບໍ່ສັ່ນບໍ່ເນາະ? ບໍ່ ບໍ່ສັ່ນ. ແມ່ນບໍ່? ເພິ່ນແທກຂ້າງໜ້າເດ້. ໂອ້ ເພິ່ນແທກຂ້າງໜ້າ. ແມ່ນ. ເພາະວ່າ 50 ແມັດ 40 ເຊັນ. ກໍສ່ຳນີ້ແຫຼະນີ້ ເຮືອນໃຜເຮົາກໍສ່ຳນີ້. ໂອ້ ຕັດໄປສາມທ່ອນ. ແມ່ນ ໄດ້ເກົ້າແຜ່ນ. ກໍເວລາຊິ ສົມມຸດວ່າມີການເກາະນັ້ນນີ້ ກໍຊິເອົາເພິ່ນຄືເກົ່າ. ແມ່ນ ເພິ່ນກໍຊິຄຳນວນຕາມນັ້ນລະ. ໂດຍ ເນາະ ເພິ່ນແທກແມັດຂ້າງໜ້າ ເພິ່ນຕັດເນາະ. ໂອ້ ຄັນແມ່ນຕັດສາມທ່ອນນີ້ ເຫຼືອໄດ້ເຮືອນຄົວເນາະ. ເຫຼືອ. ເອີ ເຫຼືອປະມານສອງສາມ ອ້າວ ເກົ້າ ແຜ່ນໜຶ່ງບັກໃຫຍ່ນີ້ ມັນເປັນເກົ້າ ແລ້ວກໍຫຼາຍໄປໄດ້ ຊິມຸງກໍມີແຕ່ສາມແຜ່ນ ຫຼື ສີ່ແຜ່ນເທົ່ານັ້ນ ເພິ່ນວ່າບໍ່ໃຫຍ່ດອກເຮືອນຄົວ. ສົມມຸດວ່າເພິ່ນມີການເກາະອອກນີ້ກໍ ແມ່ນ ໃຊ້ຢູ່ປະມານສີ່ຫ້າແຜ່ນ. ແມ່ນ. ເພິ່ນກໍຊິເກາະປະມານນີ້ ປະມານຈາກເສົາມານີ້ປະມານ 4 ແມັດ. ນີ້ເຮົາເກາະເບິ່ງນີ້ ນີ້ບໍ່ເກາະນີ້ ນີ້ບໍ່ໃຫ້ຮອດພີ້ໄດ໋. ຫື? ອັນນີ້ບ່ອນເຮົາໂສ້ເດ້ ອັນລູກຕິ່ງນີ້ເກາະທາງພຸ້ນ. ຢ່າວ່າເພິ່ນເກາະຈາກໂຕນັ້ນມາເດ້. ບໍ່ ຢູ່ເທິງພີ້ໄດ໋. ເກາະ ໂອ້ຍ ເສຍແລ້ວ. ພີ້ ເກາະມາພີ້ ເກາະທາງນີ້. ເກາະກະຈອກອັນນັ້ນບໍ່? ອັນວ່າ ຄັນວ່າເຮົາມີຫັ້ນ ບໍ່ເກາະກໍໄດ້ເນາະພອນ. ຂ້ອຍຊິວ່າແນວນີ້ເສຍ ບໍ່ເກາະເສຍເຮືອນອັນນີ້ ແບບໄດ້ສີ່ເສົາຫັ້ນກໍ ເຮົາກໍປຸກຕ່າງຫາກເລີຍ ບໍ່ເກາະ ເກາະມັນຂີ້ຮ້າຍ. ເຈົ້າຢ້ານເຮືອນຂີ້ຮ້າຍ? ຂ້ອຍວ່າງາມເດ້ເກາະ. ບໍ່ງາມນະ. ຖ້າໄປເຮັດ ບ່ອນເຮົາແຍງຮະ ບໍ່ງາມ. ສ່ວນຫຼາຍເຮົາແຍງທາງໜ້າກໍໄດ້ ທາງນີ້ ທາງໜ້າທາງຂ້າງ. ຂ້ອຍວ່າບໍ່ງາມ ຄັນເຮົາເກາະເຮືອນໃຜ ແລະ ໄຟຄວັນໄຟມັນຊິຂຶ້ນໄປພຸ້ນເດ້. ມັນກໍສີດຳ ສັງກະສີຂອງເຮົານັ້ນນະ. ເພິ່ນຍັງເປັນຫ່ວງເຮືອນເພິ່ນຢູ່. ເສຍດາຍ ເສຍດາຍສັງກະສີ ບໍ່ໃຫ້ມັນດຳ. ດັງຖ່ານຄືຊິບໍ່ດຳລະວະເນາະ. ແມ່ນ. ຄຳໄດ້ເກາະນະ ມັນກໍຕ້ອງເກາະໃຫຍ່ໆພີ້ແຫຼະແມ່ຄຳຕາ. ແມ່ນ. ເກາະອອກລະຫວ່າງສ່ຳພີ້ແຫຼະ ສົມມຸດວ່າໄດ້ເກາະ. ແມ່ນ. ເພິ່ນກໍຊິບໍ່ເກາະດອກນະນີ້ ເນາະ ເພິ່ນກໍອາດຈະ ບໍ່ວ່າຊິເອົາບ່ອນນີ້ຕ່ຳໂພດ. ແມ່ນ. ມັນຕ້ອງຢູ່ພີ້ແຫຼະແມ່ຄຳຕາ. ກະອັນນັ້ນພໍດີບັງເລີຍເຮືອນໃຫຍ່. ມັນຕ້ອງຢູ່ພີ້ ແລ້ວກະ ແມ່ນ ຍາວລົງມາ ເຜີໆກະ ນີ້ເພິ່ນຊິເອົາໂຊນນີ້ ປະມານສ່ຳລູກຕິ່ງນີ້. ແມ່ນ. ຫາລູກຕິ່ງລົງມາແບບຊີ້. ແມ່ນ. ເຜີໆເພິ່ນກໍຊິເອົາຫຼຸດອີກ ສົມມຸດວ່າໄດ້ເກາະເນາະ ເພາະວ່າ ແມ່ນ ຖ້າເຮົາເຮັດປະມານສ່ຳນີ້ ຢ້ານໄຂ່ປົງອຽມບໍ່ໄດ້ ຫຼາຍເຮືອນແລ້ວໄດ໋. ເກາະບາດນີ້ລະໄຂ່ປົງອຽມບໍ່ໄດ້. ບໍ່ໄດ້ຄຳນວນເດ້ນັ້ນ ທີ່ໆເອົາຫຼຸດລົງມາ ອັນນີ້ຫັ້ນແຫຼະ. ເອົາ ອັນນີ້ກໍເວົ້າໄປກ່ອນນະພີ່ນ້ອງ ກະ ໂດຍ ແຕ່ວ່າເພິ່ນກະຈັກຊິໄດ້ບໍ່ໄດ້ເລື່ອງນີ້ກໍໄດ້ເນາະ. ແມ່ນ ບໍ່ໄດ້. ເຂົ້າເຈົ້າສຸກແລ້ວເນາະ ໄປຊ່ອຍເຂົ້າ. ເອົາເນາະພີ່ນ້ອງ ຕັດມາທີ່ທາງນ້ອງແນນນາເພິ່ນທຳຄວາມສະອາດ ຫຍ້າກໍປົ່ງໄວໆ ກໍປົກກະຕິແຫຼະ ຊ່ວງນີ້ຍາມຝົນເນາະ ກໍຮົກໆແດ່. ນີ້ຫຍ້າ ແຕ່ວ່າອັນນີ້ກໍເປັນເດີ່ນຊາວບ້ານອີກເດີ່ນໜຶ່ງເນາະ ເຂົາເອີ້ນວ່າເດີ່ນປາຍນາ ເອົາໄວ້ເຮັດເຮືອນ ເອົາໄວ້ປຸກສ້າງ ກໍໄດ້ອີກເຮືອນຫຼັງໜຶ່ງ. ມື້ນີ້ໜ້າຈະບໍ່ຕົກຝົນເນາະພີ່ນ້ອງ ສອງແລງແລ້ວໄດ໋ ມື້ວານມື້ຊືນນີ້ຕົກ ວານນີ້ປົບນຳກໍບໍ່ທັນ ບໍ່ຮອດບ່ອນທີ່ພັກນະພີ່ນ້ອງ ປຽກໝົດຍອດເລີຍ. ມື້ນີ້ກໍໜ້າຈະສະຫວ່າງ ຫົວລົມອອກນະ ຄືຊີວິດຄັກວິດແນ່ລະບັດນີ້. ເອົາເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນນະພີ່ນ້ອງ ກໍມີແຕ່ວ່າຕິດຕາມ EP ຕໍ່ໄປເດີເນາະ. ສຳລັບຄລິບນີ້ກໍນີ້ແຫຼະເນາະ ມາມອບເງິນໃຫ້ທາງສອງແມ່ລູກເນາະພີ່ນ້ອງ ກໍເປັນເງິນທາງແມ່ສຸນີຢູ່ທາງຮົງກົງເນາະພີ່ນ້ອງ ເຊິ່ງເພິ່ນກະນີ້ແຫຼະ ໃຫ້ບ່າວສັນຍານຳ 300 ເນາະພີ່ນ້ອງ. ດຽວມື້ໜ້າມື້ໃນຈັ່ງຊິມອບໃຫ້ບ່າວສັນຍານຳເນາະ. ເພິ່ນກະມີປັດໄຈໃຫ້ຄ່ານ້ຳມັນບ່າວພອນ 500 ເນາະພີ່ນ້ອງ ຂອບຄຸນເພິ່ນຫຼາຍໆເນາະ. ເຊິ່ງບ່າວພອນກະພໍໄດ້ເຕີມນ້ຳມັນເນາະພີ່ນ້ອງ ເພາະວ່າເຕີມນ້ຳມັນເດືອນໜຶ່ງກະ 2 ຫາ 3 ລ້ານ ຄ່ານ້ຳມັນລົດເນາະ ນ້ຳມັນລົດມໍເຕີໄຊເນາະພີ່ນ້ອງ ທ່ຽວທຸກມື້ເດ້. ບາງມື້ທ່ຽວມາບ້ານແຮງກະເຕັກແຮງຫຼາຍນະພີ່ນ້ອງ 100 ກວ່າຫຼັກເນາະ. ເຊິ່ງ 2 ວັນແລ້ວທີ່ບ່າວພອນມາຢູ່ແຖວນີ້ເນາະພີ່ນ້ອງ ປະມານອາທິດໜຶ່ງກໍຊິໄດ້ກັບບ້ານກັບຊ່ອງຫັ້ນແຫຼະ. ໄລຍະທາງໄກໆນະພີ່ນ້ອງ ເຊິ່ງເສັ້ນທາງກະ ໂອ້ ລຳບາກລຳບົນ. ຖ້າຝົນບໍ່ຕົກກະໄຄແດ່ ຖ້າຝົນຕົກທາງເປື້ອນກະບໍ່ປານໃດເນາະ. ເອົາເນາະພີ່ນ້ອງ ສຳລັບຄລິບນີ້ຂໍໂຕລ່ຳລາແລ້ວເດີ ເອົາໄວ້ຄລິບໜ້າມາພໍ້ກັນໃໝ່ເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ທາງຊ່ອງຂອງບ່າວພອນດ້ວຍເດີເນາະພີ່ນ້ອງ ໂດຍການກົດຕິດຕາມ ເຂົ້າຮັບເບິ່ງຊົມທຸກຄລິບເນາະພີ່ນ້ອງ ເພື່ອສະໜັບສະໜູນຊ່ອງບ່າວພອນເນາະ. ເຊິ່ງບ່າວພອນກະບໍ່ໄດ້ມີລາຍໄດ້ຈາກໃສດອກນະພີ່ນ້ອງ ນອກຈາກພໍ່ແມ່ພີ່ນ້ອງຮັບເບິ່ງຮັບຊົມຄລິບໃຫ້ເນາະ. ເອົາ ພີ່ນ້ອງໄປກ່ອນເດີ ສະບາຍດີ ແລະ ສະຫວັດດີ.